ງຄືມາຊ້າແທ້? ເອົາ ແນວກູເມົາຄ້າງເນາະ. ລັດຖະບານໄດ້ສັ່ງປິດຮ້ານເຫຼົ້າຮ້ານເບຍຫຼາຍຮ້ານແລ້ວ. ເຂດນີ້ຈະມີຮ້ານມາກທູ, ຮ້ານສາມແຍກ, ຮ້ານມາຣີນາ ເປັນຈຸດສຸມຂອງການໄປເລາະເສຍໂຕຂອງເຮົາ ໄດ້ຖືກປິດເບິດແລ້ວທ່ານ. ເຂດນັ້ນປິດເບິດເລີຍບໍ? ບໍ່ເຫຼືອຈັກຮ້ານແດ່ບໍ? ວິນເວບເດ? ວິນເວບກໍປິດຄືກັນບໍ? ປິດຄືກັນທ່ານ, ບໍ່ເຫຼືອຈັກຮ້ານເລີຍຕອນນີ້. ເຮົາບໍ່ມີບ່ອນໄປແລ້ວ. ຊິກິນໃກ້ໆບ້ານເຮົາບໍ? ຮ້ານປີ້ງເປັດອ້າຍເອງ, ຮ້ານສາມດາວ, ຮ້ານດີໆເດ ຍັງເປີດຢູ່ຫວາ? ເຮົາລອງໄປສຳຫຼວດເບິ່ງດູວ່າມີຮ້ານໃດຍັງວ່າງຢູ່ບໍ່? ເອີ ປິດເບິດທຸກຮ້ານແລ້ວ. ກູກໍໄດ້ຍິນຢູ່ວ່າສາມສີເຂົາກໍປິດຊ່ວງນີ້ນະ. ໂອ້ຍ ເມື່ອຍເຈັບເສັ້ນແຮງ, ຢາກເບຍກໍພໍເທົ່ານັ້ນ. ຢູ່ເຮືອນລ້າໆ ກັກໂຕ 14 ມື້ ກໍຍັງມີແຕ່ອີເຈນ, ອີໂບ, ອີນຸນ ເຂົ້າມາກວນປະສາດກູຢູ່ໃນຫົວກູນີ້ນະ. ກູເມື່ອຍແຮງລະ. ສູອອກໄປໄປ, ໄປຫາວິທີເບິ່ງດູ, ຫາວິທີເບິ່ງ, ຊອກຮ້ານຊ່ອຍກັນ. ຢາກກິນຢາກເມົານີ້ນະ, ເຮັດຈັ່ງໃດນີ້ ຮະ? ຄັນຊິໃຫ້ກູຢູ່ໃນເຮືອນ ກູກໍຊິເປັນບ້າ, ເປີດໄປທາງໃດກໍມີແຕ່ເຈນຄ່ະ, ນຸນຄ່ະ, ໂບຄ່ະ. ໜູຊື່ນຸນແລ້ວມາກັບເຈນ ແລ້ວມາກັບໂບນີ້ນະ, ກູລຳຄານມັນແຮງນີ້ນະ ບ້າ. ເອົ້າ ຢ່າວ່າແຕ່ຫົວໜ້າ, ພວກເຮົາກໍຄືກັນຫັ້ນແຫຼະ, ລຳຄານແຮງອີນູນອີເຈນອີໂບນີ້ນະ. ຂ້ອຍກໍຄືກັນ, ຂ້ອຍບໍ່ໄດ້ຫຼັບບໍ່ໄດ້ນອນສາມມື້ແລ້ວ ຍ້ອນມັນນີ້ແຫຼະອີນະ. ຮ້ານໃດກໍປິດ ກໍປິດ ປິດ ປິດໝົດຊະ. ກູລະເມື່ອຍແຮງແລ້ວ ບໍ່ມີອັນກິນນີ້ນະ, ເຮັດຈັ່ງໃດຊັ້ນນະ? ກູຢາກເມົາ ກູຢາກເມົາ, ສູຊິໃຫ້ກູເຮັດຈັ່ງໃດຊະ? ຢູ່ແຕ່ເຮືອນ. ຊື້ເຫຼົ້າຂາວໄປກິນຢູ່ເຮືອນມາຄອນບໍ? ເຫຼົ້າຂາວລະຂອງແກ້ມເດ, ມຶງຊິໄປຊື້ຢູ່ໃສຊັ້ນນະ? ເຂົາປິດຮ້ານເບິດນີ້ນະ. ໄປເອົາໄກ່ຢູ່ເຮືອນບັກຢາເດມາຕົ້ມນະ. ເອີ ຂ້ອຍເຫັນດີ. ຂຽວໄປແລ້ວແມ່ສູ, ຕົກລົງເອົາຕາມແລ້ວ ຂຽວໄວ.